ເມືອງຈຳປາສັກສຳເລັດກອງປະຊຸມໃຫຍ່ອົງຄະນະພັກເມືອງສະໄໝທີ 9. ກອງປະຊຸມໃຫຍ່ອົງຄະນະພັກເມືອງຈຳປາສັກສະໄໝທີ 9 ໄຂຂຶ້ນໃນວັນທີ 3 ຫາວັນທີ 4 ເດືອນມີນາ ປີ 2025 ຢູ່ທີ່ສະໂມສອນຂອງເມືອງດັ່ງກ່າວ, ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ອະລຸນໄຊ ສຸລະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຈຳປາສັກ, ມີບັນດາທ່ານແຂກທີ່ຖືກເຊີນຈາກແຂວງ ແລະ ເມືອງ, ພ້ອມດ້ວຍຜູ້ແທນທີ່ເຂົ້າຮ່ວມກອງປະຊຸມ. ກອງປະຊຸມໄດ້ດຳເນີນຕາມວາລະ ແລະ ໄດ້ມີການປ່ອນບັດລົງຄະແນນສຽງເພື່ອເລືອກເອົາຄະນະບໍລິຫານງານພັກເມືອງຊຸດໃໝ່, ເຊິ່ງມີຜູ້ສະໝັກ 32 ສະຫາຍ, ເລືອກເອົາ 27 ສະຫາຍ ຜ່ານການປ່ອນບັດເລືອກຕັ້ງ ແລະ ຜົນຂອງກອງປະຊຸມຄັ້ງປະຖົມມະເລີກຂອງຄະນະບໍລິຫານງານພັກເມືອງຈຳປາສັກສະໄໝທີ 9 ໄດ້ເລືອກຕັ້ງເອົາຄະນະບໍລິຫານງານພັກເມືອງຈຳນວນ 27 ສະຫາຍ, ຍິງສີ່ສະຫາຍ. ກອງປະຊຸມຄັ້ງປະຖົມມະເລີກໄດ້ເລືອກຕັ້ງເອົາຄະນະປະຈຳພັກເມືອງ ແລະ ປະຊາມະຕິເປັນເອກະສັນຢ່າງສົມບູນ, ຮັບຮອງເອົາເລຂາ, ຮອງເລຂາຄະນະບໍລິຫານງານພັກເມືອງ ແລະ ເລືອກຕັ້ງເອົາປະທານ, ຮອງປະທານຄະນະກວດກາພັກເມືອງຄື: ກອງປະຊຸມໄດ້ດຳເນີນການປ່ອນບັດເລືອກຕັ້ງຄະນະປະຈຳພັກເມືອງ ປະກອບມີເກົ້າສະຫາຍ, ຍິງສອງສະຫາຍຄື: ໜຶ່ງ ສະຫາຍ ວິໄລສັກ ສຸນທອນ, ສອງ ສະຫາຍ ຄຳພູ ສີພົມມາ, ສາມ ສະຫາຍ ສຸກິຕາ ອິນທະຈັກ, ສີ່ ສະຫາຍ ແກ່ນສີສຸກ ແກ້ວຈັນທະບູນ, ຫ້າ ສະຫາຍ ນາງ ອອນລະໄທ ຄຳບຸດດາ, ຫົກ ສະຫາຍ ພັນໂທ ພູທອນ ໄຊຍະສຸກ, ເຈັດ ສະຫາຍ ພັນຕີ ສຸລິຍັນ ທອງສະຫວັນ, ແປດ ສະຫາຍ ນາງ ມະນີພັນ ຈັນທະວີສຸກ, ເກົ້າ ສະຫາຍ ຄຳມະນີ ລັດຕະນະ. ກອງປະຊຸມໄດ້ປະຊາມະຕິເປັນເອກະສັນຮັບຮອງເອົາເລຂາ, ຮອງເລຂາຄະນະບໍລິຫານງານພັກເມືອງ ຄື: ໜຶ່ງ ສະຫາຍ ວິໄລສັກ ສຸນທອນ ເປັນເລຂາຄະນະບໍລິຫານງານພັກເມືອງ, ສອງ ສະຫາຍ ສຸກິຕາ ອິນທະຈັກ ເປັນຮອງເລຂາຄະນະບໍລິຫານງານພັກເມືອງ, ສາມ ສະຫາຍ ຄຳພູ ສີພົມມາ ເປັນຮອງເລຂາຄະນະບໍລິຫານງານພັກເມືອງ. ກອງປະຊຸມໄດ້ດຳເນີນການປ່ອນບັດເລືອກຕັ້ງເອົາປະທານ, ຮອງປະທານຄະນະກວດກາພັກເມືອງຄື: ໜຶ່ງ ສະຫາຍ ຄຳພູ ສີພົມມາ ເປັນປະທານຄະນະກວດກາພັກເມືອງ, ສອງ ສະຫາຍ ອິນຖາ ແສນວິໄລ ເປັນຮອງປະທານຄະນະກວດກາພັກເມືອງ, ສາມ ສະຫາຍ ບຸນລ້ຽງ ບຸນມະນີ ເປັນຮອງປະທານຄະນະກວດກາພັກເມືອງ. ການເລືອກຕັ້ງເອົາການນຳສູງສຸດຂອງອົງຄະນະພັກເມືອງຈຳປາສັກໃນຄັ້ງນີ້ ໄດ້ດຳເນີນໄປຢ່າງມີປະຊາທິປະໄຕ, ສະແດງເຖິງສະຕິປັນຍາ, ຄວາມຮັບຜິດຊອບທາງດ້ານການເມືອງ ແລະ ຄວາມສາມັກຄີເປັນເອກະພາບ ທີ່ເປັນມູນເຊື້ອອັນດີງາມຂອງພັກ, ທັງຮັບປະກັນລັກສະນະສືບທອດ ແລະ ຕໍ່ເນື່ອງໃນການນຳພາໃນຕໍ່ໜ້າອີກດ້ວຍ. ຢ່າລືມກົດໄລ, ກົດແຊ ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່ນິວສ໌.